ທີ 14 ມັງກອນ 2026 ສູນຮັບຕ້ອນ ແລະ ຝຶກອົບຮົມວິຊາສະເພາະຫ້ອງການກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຈັດພິທີປິດຊຸດຮຽນປ້ອງກັນຄວາມສະຫງົບຊັ້ນຕົ້ນຮຸ່ນທີ 5 ປີ 2025 ໂດຍການເປັນກຽດເຂົ້າຮ່ວມຂອງ ພົນຈັດຕະວາ ໄຊຄອງ ພິດສະວົງ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະພັກຫ້ອງການກົມໃຫຍ່, ຄະນະສູນຕ້ອນຮັບ ແລະ ຝຶກອົບຮົມວິຊາສະເພາະ ພ້ອມດ້ວຍຄູອາຈານ ແລະ ນັກຮຽນທີ່ສຳເລັດການສຶກສາເຂົ້າຮ່ວມ. ພັນໂທ ສົມພາວັນ ຫຼວງລາດ ຫົວໜ້າສູນຕ້ອນຮັບ ແລະ ຝຶກອົບຮົມວິຊາສະເພາະຫ້ອງການກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ສະຫຼຸບຕີລາຄາຄືນຜົນງານການເຄື່ອນໄຫວນຳພາໂຄງການຫຼັກສູດຮຸ່ນທີ 5 ປີ 2025 ເຊິ່ງໄດ້ເລີ່ມຄົ້ນຄວ້າຮ່ຳຮຽນມາແຕ່ວັນທີ 24 ກຸມພາ 2025 ໃຊ້ເວລາຄົ້ນຄວ້າຮ່ຳຮຽນ 1 ປີ. ໃນນີ້ມີນັກຮຽນທີ່ມາຈາກກົມກອງອ້ອມຂ້າງກະຊວງ ແລະ ປ້ອງກັນຄວາມສະຫງົບຕ່າງແຂວງທົ່ວປະເທດ ທັງໝົດ 299 ສະຫາຍ, ຍິງ 126 ສະຫາຍ. ຕະຫຼອດໄລຍະ 1 ປີຜ່ານມາ, ສູນຕ້ອນຮັບ ແລະ ຝຶກອົບຮົມວິຊາສະເພາະ ໄດ້ເອົາໃຈໃສ່ ແລະ ກໍ່ສ້າງເຄື່ອນໄຫວສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານ ແລະ ນັກຮຽນໃຫ້ມີຄຸນທາດການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມຮູ້ຄວາມສາມາດ ແລະ ຈັດຕັ້ງຜັນຂະຫຍາຍຕາມແນວທາງນະໂຍບາຍຂອງພັກລັດໄດ້ເປັນຢ່າງດີ. ເຊິ່ງຫຼັກສູດທີ່ນຳມາຄົ້ນຄວ້າຮ່ຳຮຽນໃນຄັ້ງນີ້ປະກອບມີສາມໝວດວິຊາຄື ໝວດວິຊາເບື້ອງຕົ້ນຂອງກຳລັງມີສອງວິຊາ ມີ 6 ວັນ ເທົ່າກັບ 42 ຊົ່ວໂມງ, ໝວດວິຊາຄວາມຮູ້ທົ່ວໄປມີສີ່ວິຊາ ມີ 13 ວັນ ມີ 91 ຊົ່ວໂມງ, ໝວດວິຊາພື້ນຖານວິຊາສະເພາະມີ 11 ວິຊາ ມີ 65 ວັນ 455 ຊົ່ວໂມງ, ໝວດວິຊາສະເພາະປ້ອງກັນຄວາມສະຫງົບມີແປດວິຊາ ມີ 176 ວັນ ມີ 210 ຊົ່ວໂມງ, ຄົ້ນຄວ້າ ແລະ ສອບເສັງຈົບຊຸດຮຽນ 15 ວັນ ເທົ່າກັບ 105 ຊົ່ວໂມງ. ຜ່ານການຄົ້ນຄວ້າຮ່ຳຮຽນ, ນັກຮຽນສ່ວນຫຼາຍແມ່ນສາມາດຍາດໄດ້ຄະແນນດີ. ໃນນີ້ວິຊາການເມືອງຄະແນນ 8 ມີ 274 ສະຫາຍ, ຍິງ 122 ສະຫາຍ, ຄະແນນມີ 7 25 ສະຫາຍ, ຍິງສີ່ສະຫາຍ. ວິຊາກົດໝາຍຄະແນນ 9 ມີ 143 ສະຫາຍ, ຍິງ 78 ສະຫາຍ, ຄະແນນ 8 ມີ 149 ສະຫາຍ, ຍິງ 47 ສະຫາຍ, ຄະແນນ 7 ມີເຈັດສະຫາຍ, ຍິງໜຶ່ງສະຫາຍ ແລະ ວິຊາສະເພາະປ້ອງກັນຄວາມສະຫງົບຄະແນນ 9 ມີ 162 ສະຫາຍ, ຍິງ 85 ສະຫາຍ, ຄະແນນ 8 ມີ 134 ສະຫາຍ, ຍິງ 41 ສະຫາຍ, ຄະແນນ 7 ມີສາມສະຫາຍ. ໃນພິທີຍັງໄດ້ມອບໃບປະກາສະນີຍະບັດໃຫ້ນັກຮຽນທີ່ສຳເລັດການສຶກສາ, ໃຫ້ກຽດມອບໂດຍພັນເອກ ນິວອນ ບຸນວັນມາ ຫົວໜ້າຫ້ອງການກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແລະ ປະດັບຊັ້ນໃຫ້ພົນຕຳຫຼວດ. ໃນນີ້ມີປະດັບຊັ້ນສິບໂທ 297 ສະຫາຍ, ສິບຕີ ສອງສະຫາຍ, ພ້ອມທັງມອບໃບຍ້ອງຍໍຈາກກົມໃຫຍ່ການເມືອງປ້ອງກັນຄວາມສະຫງົບ 83 ສະຫາຍ, ຍິງ 36 ສະຫາຍ ແລະ ໃບຍ້ອງຍໍຊາວໜຸ່ມ 232 ສະຫາຍ, ໃຫ້ກຽດມອບໂດຍພົນຈັດຕະວາ ໄຊຄອງ ພິດສະວົງ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ຈາກນັ້ນກໍໄດ້ປະກາດສັບຊ້ອນນັກຮຽນທີ່ສຳເລັດການສຶກສາໃຫ້ບັນດາກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບ, ປ້ອງກັນຄວາມສະຫງົບແຂວງ ເພື່ອນຳເອົາຄວາມຮູ້ທີ່ໄດ້ຮຽນມາໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານທີ່ການຈັດຕັ້ງມອບໝາຍໃຫ້ມີຜົນສຳເລັດ.